ສິ່ງໜຶ່ງທີ່ຕ້ອງມີເວລາມາທ່ຽວເກົາຫຼີ. Hi ດຽວຄລິບນີ້ເຮົາຈະມາແນະນຳສິ່ງໜຶ່ງທີ່ຕ້ອງມີເວລາມາທ່ຽວເກົາຫຼີ ນັ້ນກໍຄື T-Money Card. T-Money Card ກໍຄືເປັນບັດແທນເງິນສົດທີ່ໃຊ້ຢູ່ໃນເກົາຫຼີເນາະ. T-Money Card ດີຈັ່ງໃດ? T-Money Card ເວລາທີ່ເຮົາຈະໄປຂຶ້ນລົດເມ, ລົດໄຟ ຫຼື ສະຖານທີ່ອື່ນໆທີ່ໃຊ້ບັດແທນເງິນສົດໄດ້ ຖືວ່າສາມາດໃຊ້ບັດນີ້ໄດ້ເນາະ. ແຖມຍັງໄດ້ສ່ວນລົດອີກຫຼາຍໆເປີເຊັນເລີຍເນາະ ແລ້ວແຕ່ສະຖານທີ່ເນາະ. ເຊິ່ງວ່າດຽວເຮົາຈະຖິ້ມລິງລາຍລະອຽດຂອງ T-Money Card ທັງເບິດຢູ່ໃນແຄບຊັນນີ້ລະກັນເນາະ ເພື່ອວ່າຄົນທີ່ສົນໃຈຢາກຈະສຶກສາຂໍ້ມູນເພີ່ມເຕີມ ແມ່ນສາມາດໄປອ່ານໄດ້ເນາະ. ແຕ່ສຳລັບສຳມາມາຈຸດນີ້ແມ່ນສຳມາໃຊ້ສະເພາະປີ້ລົດໄຟ ແລະ ປີ້ລົດເມເທົ່ານັ້ນ. ລາຄາຄ່ອນຂ້າງວ່າຖືກກວ່າການຈ່າຍເປັນເງິນສົດ ຫຼືວ່າເປັນແຄຊນັ້ນເອງ. ຍົກຕົວຢ່າງຄືລາຄາຂອງປີ້ລົດໄຟຈາກຈຸດໜຶ່ງໄປຫາຈຸດໜຶ່ງ ສ່ວນຫຼາຍສະເລ່ຍຖ້າເປັນຈ່າຍເປັນເງິນສົດ ນັ້ນກໍຄືໄປຊື້ປີ້ໃນສະຖານີນັ້ນໆເນາະ ຈະຖືກຢູ່ 1,500 ແຕ່ວ່າເວລາທີ່ເຮົາໃຊ້ T-Money Card ຈ່າຍ ລາຄາຈະຫຼຸດລົງເຫຼືອ 1,250,000 ວອນເນາະ ຖືວ່າຖືກກວ່າ 250,000 ວອນ. ບາງຄົນອາດຈະຄິດວ່າມັນເປັນຈຳນວນເງິນທີ່ນ້ອຍເນາະ ແຕ່ທີ່ສຳມາໃຊ້ມາ ຮູ້ສຶກວ່າມັນກະປະຢັດໄປອີກສ່ວນໜຶ່ງເນາະ ເຊິ່ງວ່າດີກວ່າທີ່ວ່າຈະໄປ ແຕ່ລະຄັ້ງເຮົາຈະຕ້ອງເອົາເງິນສົດໄປຊື້ປີ້ຢູ່ໃນຕູ້ກົດປີ້ຢູ່ໃນແຕ່ລະສະຖານີ ເຊິ່ງວ່າເສຍເວລາອີກ. ສຳມາແນະນຳເລີຍ T-Money Card ດີກວ່າ ສະດວກກວ່າ ໄວກວ່າ. ນອກຈາກການໃຊ້ຈະສະດວກສະບາຍແລ້ວ, ສິ່ງໜຶ່ງທີ່ຍັງສະດວກສະບາຍກວ່າອີກ ນັ້ນກໍຄືເຮົາສາມາດຊື້ບັດນີ້ ແລະ ເຕີມເງິນຂອງບັດນີ້ໄດ້ທຸກໆມິນິມາດຢູ່ໃນເກົາຫຼີ. ບອກເລີຍວ່າ T-Money Card ສະດວກສະບາຍທີ່ສຸດແລ້ວເນາະ. ຄົນທີ່ມາເກົາຫຼີຈຳເປັນຕ້ອງມີສິ່ງນີ້ T-Money Card. ແລະ ທີ່ສຳມາມາຊຸດນີ້ແມ່ນສຳມາຊື້ຢູ່ທີ່ຮ້ານ Nice to see you ເນາະ ເປັນມິນິມາດຢູ່ໃນສະໜາມບິນເລີຍ. ເຊິ່ງວ່າເວລາທີ່ເຮົາຈະລົງໄປໃສມາໃສ ດຽວເຮົາຈະຕ້ອງມາຜ່ານຈຸດນີ້ ເຊິ່ງວ່າທຸກຄົນສາມາດຊື້ຈຸດນີ້ໄດ້ເນາະ. ດຽວສຳມາຊິລອງໃຊ້ເບິ່ງໃນເວລາທີ່ວ່າສຳມາຢູ່ເກົາຫຼີເນາະ ເພາະວ່າໃຊ້ບັດນີ້ຕິດ ແລ້ວກະມັນກະຈະສະແດງຈຳນວນເງິນທີ່ເຮົາຕ້ອງຈ່າຍ ແລ້ວກະຈຳນວນເງິນທີ່ເຮົາຍັງເຫຼືອເນາະ. ໂຕນີ້ຈຳນວນເງິນທີ່ເຮົາຈະຕ້ອງຈ່າຍ ມັນຈະໂຊສະເພາະຕອນທີ່ເຮົາເຂົ້າ ແຕ່ວ່າສະເພາະຕອນທີ່ເຮົາອອກແມ່ນເນາະ ມັນກະສະແດງເປັນ 0 ວອນເນາະ ແລ້ວມັນກະຈະສະແດງດ້ານລຸ່ມເປັນເງິນທີ່ຍັງເຫຼືອເນາະ. ດຽວເຮົາໄປເບິ່ງກັນເລີຍ. ກ່ອນຈະຈົບຄລິບນີ້ ດຽວມີອີກສິ່ງໜຶ່ງທີ່ເຮົາແນະນຳຢາກໃຫ້ມີ ນັ້ນກໍຄືແອັບ Subway ເນາະ. Subway ເປັນແອັບທີ່ຈະເສີດຫາລົດໄຟຈາກຈຸດໜຶ່ງໄປຫາຈຸດໜຶ່ງ ແລ້ວມັນຈະຄາວຄູເລດໃຫ້ວ່າຈະຕ້ອງໃຊ້ເວລາເທົ່າໃດ ຈະໄປສາຍໃດ ແລ້ວກະເປັນຈຳນວນເງິນເທົ່າໃດເນາະ. ເຊິ່ງວ່າເຮົາຖິ້ມລິງໄວ້ໃນແຄບຊັນຂອງໂພສນີ້ ແລະ ຫຼືວ່າໃຜທີ່ເບິ່ງທາງ YouTube ຂອງພວກເຮົາ ກໍຈະຢູ່ໃນ description ຂອງວິດີໂອເນາະ. ສຳລັບຄລິບນີ້ ສະບາຍດີ ແລ້ວເຈີກັນຄລິບໜ້າ. See you.